ສະບາຍດີ, ຂ້ອຍ ໄບຣທ ຕາແຂກ ແລະ ໃນຄລິບວິດີໂອນີ້ ຂ້ອຍຈະນຳສະເໜີເລື່ອງລາວກ່ຽວກັບຄວາມຮັກຂອງເຈົ້າອະນຸວົງ ແລະ ພະນາງຄຳພອງ ເຊິ່ງເປັນພະມະເຫສີຝ່າຍຂວາ ທີ່ຫຼາຍຄົນອາດບໍ່ເຄີຍຮູ້ຈັກມາກ່ອນ. ໂດຍຫຼາຍໆຄົນອາດຈະຮູ້ຈັກເລື່ອງລາວການກອບກູ້ເອກະລາດ, ວີລະບຸລຸດຂອງເຈົ້າອະນຸວົງຈາກສະຫຍາມ ຈົນເຖິງວາລະສຸດທ້າຍ. ເຮົາຮູ້ພຽງເລື່ອງພາຍໃນ, ແຕ່ກໍບໍ່ມີໃຜຮູ້ເລື່ອງລາວພາຍນອກຂອງເຈົ້າອະນຸວົງ. ແຕ່ຄົນທີ່ຢູ່ຄຽງຂ້າງດຽວຈົນເຖິງມື້ສຸດທ້າຍ, ທີ່ໃຫ້ກຳລັງໃຈດຽວ, ຄົນທີ່ຄອຍຕັກເຕືອນ, ຄົນທີ່ຮ່ວມສຸກຮ່ວມທຸກມານຳດຽວ, ມະເຫສີຜູ້ນັ້ນແມ່ນພະນາງຄຳພອງ. ແລ້ວພະນາງຄຳພອງແມ່ນໃຜ? ໂດຍຄລິບນີ້ເຮົາຈະມາຫາຄຳຕອບພ້ອມດຽວ, ໂດຍອີງຕາມຄຳບອກເລົ່າ ແລະ ເອກະສານກ່ຽວກັບຄົນທີ່ໃກ້ຊິດກັບພະນາງຄຳພອງ ແລະ ເຈົ້າອະນຸວົງ. ສ່ວນຈະມີເລື່ອງລາວເປັນແນວໃດກັນແດ່ນັ້ນ ກໍລືມຝາກປຸ່ມຕິດຕາມ ແລ້ວກໍປຸ່ມ Subscribe. ຈາກນັ້ນເຮົາໄປຮັບຊົມຮັບຟັງພ້ອມກັນ. ໂດຍເຈົ້າອະນຸວົງ ຫຼື ພະເຈົ້າໄຊຍະເສດຖາທິລາດທີ 5 ແລະ ເປັນກະສັດອານາຈັກລ້ານຊ້າງວຽງຈັນອົງສຸດທ້າຍ ແລະ ຖືເປັນມະຫາລາດຂອງຊາວລາວ, ໂດຍເກີດໃນປີ 1767 ໂດຍມີພະບິດາຊື່ວ່າ ພະເຈົ້າສິລິບຸນສານ, ພະມານດາ ພະນາງຄຳພົງ ເຊິ່ງມີເຊື້ອສາຍເຈົ້າເມືອງໜອງບົວລຳພູ. ແນວໃດກໍຕາມ, ເຈົ້າອະນຸວົງຄອງລາດອານາຈັກລ້ານຊ້າງວຽງຈັນໃນປີ 1805 ກ່ອນຈະພ່າຍເສິກໃຫ້ກັບສະຫຍາມໃນປີ 1828 ໂດຍລວມຄອງລາດແລ້ວ 23 ປີ ກ່ອນຈະສະຫວັນນະຄົດໃນອີກ 1 ປີຕໍ່ມາໃນກຸງເທບມະຫານະຄອນ. ພະນາງຄຳພອງຖືເປັນພະມະເຫສີຊົນຊັ້ນສູງ, ຊົງສຶກສາໃນພະລາຊະວັງວຽງຈັນ. ວ່າກັນວ່າໃນໄວເດັກ, ພະນາງເປັນຜູ້ທີ່ມັກຮັກໃນສິລະປະ ແລະ ຈິດຕະກຳ, ມີນິໄສອ່ອນໂຍນ, ສົມເປັນກຸລະສະຕີ, ເປັນຜູ້ມີຮູບຮ່າງສິລິງົດງາມ, ມີຄວາມເອື້ອເຟື້ອເຜື່ອແຜ່ ແລະ ມີເມດຕາຊ່ວຍເຫຼືອເຊິ່ງກັນແລະກັນ. ສ່ວນເຈົ້າອະນຸວົງໃນຕອນນັ້ນຖືກກວາດຕ້ອນໄປຍັງກຸງເທບ ແລະ ໃຊ້ຊີວິດເຕີບໂຕຢູ່ບ່ອນນັ້ນຈົນເຕີບໃຫຍ່. ແຕ່ຕໍ່ມາ, ຫຼັງການສະຫວັນນະຄົດຂອງເຈົ້າອິນທະວົງ, ກະສັດລ້ານຊ້າງວຽງຈັນອົງທີ 6, ສຳລັບເຈົ້າອິນທະວົງເປັນນ້ອງຂອງເຈົ້ານັນທະເສນ ເຊິ່ງເປັນກະສັດອົງຄອນ ແຕ່ມີເຊື້ອສາຍທາງຝັ່ງສະຫຍາມນຳ. ເຊິ່ງການແຕ່ງຕັ້ງເຈົ້າອິນທະວົງໃຫ້ຄອງລ້ານຊ້າງວຽງຈັນ ກໍຈະມາເປັນພຽງຮຸ່ນເຊີດ. ແຕ່ເມື່ອເຈົ້າອິນທະວົງໄດ້ສິ້ນພະຊົນໄປແລ້ວ, ລັດຊະການທີ 3 ຈຶ່ງບໍ່ມີທາງເລືອກໃນການແຕ່ງຕັ້ງເຈົ້າອະນຸວົງ ເຊິ່ງຖືກຮັບລ້ຽງມາຕັ້ງແຕ່ຕອນຍັງນ້ອຍ, ເພາະເຊື່ອວ່າຈະສາມາດຄວບຄຸມເຈົ້າອະນຸວົງເໝືອນກັບເຈົ້າອິນທະວົງໄດ້. ເຖິງແມ້ວ່າຂຸນນາງສະຫຍາມຈະມີການຄັດຄ້ານກໍຕາມ, ເພາະເຈົ້າອະນຸວົງວ່າກັນວ່າເລິກໆແລ້ວເປັນຄົນຫົວແຂງຫຼາຍ, ແຕ່ດ້ວຍຜົນງານທີ່ຊ່ວຍສະຫຍາມສູ້ຮົບມາຢ່າງຍາວນານ, ປາບກະບົດຕ່າງໆ, ບໍ່ວ່າຂຶ້ນເໜືອ ຫຼື ລົງໃຕ້, ກໍເປັນອີກສິ່ງໜຶ່ງທີ່ລັດຊະການທີ 3 ຊົງໄວ້ວາງພະໄທຫຼາຍ. ແລະ ພໍເຈົ້າອະນຸວົງກັບມາທີ່ວຽງຈັນ, ພະອົງກໍມີການສ້າງສາບົວລະບັດບ້ານເມືອງຂຶ້ນມາໃໝ່ໝົດ. ໃນຊ່ວງເວລານັ້ນເອງ, ເຈົ້າອະນຸວົງຊົງເຫັນພະນາງຄຳພອງຄັ້ງແລກຢູ່ໃນພະລາຊະວັງ, ເຊິ່ງຕອນນັ້ນພະນາງຍັງເປັນພະສະໜົມ, ກໍຈະມີການໄຕ່ເຕົ້າມາເປັນພະມະເຫສີຂອງເຈົ້າອະນຸວົງພາຍຫຼັງ. ຊີວິດການເປັນຢູ່ຂອງພະນາງກໍບໍ່ໄດ້ສວຍຫຼູ, ແຕ່ຕ້ອງປະເຊີນແຮງກົດດັນຈາກຂຸນນາງ, ລວມເຖິງການເມືອງ, ຍ້ອນຖືກຂຸນນາງບາງສາຍຄັດຄ້ານວ່າພະນາງຍັງບໍ່ເໝາະສົມທີ່ຈະເປັນພະອັກຄະມະເຫສີ. ແຕ່ດ້ວຍທີ່ເຈົ້າອະນຸວົງຊົງໄວ້ວາງພະໄທພະນາງຫຼາຍ ແລະ ການຄວບຄຸມອຳນາດໄວ້ໝົດ, ເຮັດໃຫ້ບໍ່ມີໃຜຈະມາປະຕິເສດທັງເບື້ອງໜ້າ ແລະ ເບື້ອງຫຼັງ. ໃນສະໄໝກ່ອນ, ການແຕ່ງກາຍຂອງລາຊະວົງວຽງຈັນກໍບໍ່ຕ່າງຫຍັງຈາກລາຊະວົງຫຼວງພະບາງ ທີ່ມີລັກສະນະຄ້າຍຄືດຽວ, ພຽງແຕ່ແບ່ງເຂດວ່າໃຜປົກຄອງຢູ່ຈຸດໃດ. ແມ້ວ່າພະລາຊະວັງວຽງຈັນຈະຖືກທຳລາຍໄປແລ້ວກໍຕາມ, ແຕ່ຄວາມເປັນວັດທະນະທຳລາວກໍຍັງບໍ່ເຈືອງຫາຍໄປໃສ. ເຈົ້າອະນຸວົງມີພະມະເຫສີ ແລະ ພະສະໜົມຫຼາຍພະອົງ, ຫຼັກໆແມ່ນພະອັກຄະມະເຫສີໜຶ່ງພະອົງ ກໍຄືພະນາງຄຳພອງ ເຊິ່ງເປັນຝ່າຍຂວາ, ສ່ວນຝ່າຍຊ້າຍມີພະມະເຫສີຮອງອີກສອງພະອົງ ແລະ ມີເຈົ້າຈອມ, ນາງສະໜົມປະມານ 18 ພະອົງ. ລວມແລ້ວເຈົ້າອະນຸວົງມີພະໂອລົດ ແລະ ພະທິດາ ລວມແລ້ວ 34 ພະອົງ, ໄດ້ແກ່ພະໂອລົດ 27 ພະອົງ, ພະທິດາເຈັດພະອົງ. ສ່ວນໃນເລື່ອງຄວາມຮັກຂອງເຈົ້າອະນຸວົງ ແລະ ພະນາງຄຳພອງ ມີຂໍ້ມູນໃນເອກະສານປະຫວັດສາດໜ້ອຍຫຼາຍ. ສ່ວນຫຼາຍທີ່ຮູ້ເປັນເລື່ອງລາວຂອງບ້ານເມືອງຫຼາຍກວ່າຊີວິດສ່ວນຕົວຂອງພະອົງ. ດັ່ງນັ້ນເລື່ອງລາວທີ່ເລົ່າກັນມາໃນລາວ ສ່ວນຫຼາຍຈຶ່ງມີພຽງຄຳບອກເລົ່າ ແລະ ຕຳນານ, ບໍ່ແມ່ນຂໍ້ເທັດຈິງທີ່ສາມາດຢືນຢັນໄດ້ໝົດ. ສຳລັບພະນາງຄຳພອງ ສັນນິຖານວ່າເກີດໃນລະຫວ່າງປີ ຄ.ສ. 1765 ຫາປີ 1775. ພະນາງເປັນພະມະເຫສີທີ່ມີຖານະສູງສຸດໃນລາຊະສຳນັກວຽງຈັນ. ພະນາງປະສູດພະໂອລົດ ແລະ ພະທິດາຫຼາຍພະອົງໃຫ້ກັບເຈົ້າອະນຸວົງ ຈົນລາຊະວົງວຽງຈັນມີເຊື້ອສາຍຈຳນວນຫຼວງຫຼາຍ. ຄວາມສຳພັນຂອງທັງສອງພະອົງບໍ່ໄດ້ມີການບັນທຶກເລື່ອງລາວຄວາມຮັກໃນລັກສະນະໂຣແມນຕິກ, ແຕ່ວ່າພົງສາວະດານລາວ ແລະ ເອກະສານລາວສະທ້ອນວ່າ ພະນາງຄຳພອງມີບົດບາດສຳຄັນຫຼາຍໃນຖານະຄູ່ບາລະມີ, ບໍ່ວ່າຈະເປັນການເບິ່ງແຍງລາຊະສຳນັກ ເຊິ່ງເປັນພະມານດາຂອງພະໂອລົດ ແລະ ພະທິດາຫຼາຍພະອົງ, ຫຼືວ່າຢູ່ຄຽງຂ້າງເຈົ້າອະນຸວົງໃນຊ່ວງທີ່ອານາຈັກວຽງຈັນປະເຊີນວິກິດ. ເອກະສານບາງສາຍລະບຸວ່າ ເຈົ້າອະນຸວົງມີພະມະເຫສີຮອງ ແລະ ເຈົ້າຈອມອີກຫຼາຍພະອົງ, ແຕ່ພະນາງຄຳຜ່ອງໄດ້ຮັບການຍົກຍ້ອງເປັນພະອັກຄະມະເຫສີ. ໃນຊ່ວງສົງຄາມ, ເຈົ້າອະນຸວົງຕັດສິນໃຈປະເທດໄທກໍ່ສົງຄາມປົດປ່ອຍສັກສະຫຍາມ. ໃນປີ 1826 ພະນາງຄຳຜ່ອງຍັງຄົງຢູ່ກັບລາຊະສຳນັກ, ຂະນະທີ່ພະໂອລົດຫຼາຍພະອົງໄດ້ຮ່ວມເຮັດເສິກ. ຫຼັງການພ່າຍແພ້, ວຽງຈັນຖືກທຳລາຍ, ລາຊະວົງຖືກຈັບກຸມ ແລະ ແຕກກະຈັດກະຈາຍ. ເຫດການນີ້ຖືເປັນໂສກນາດຕະກຳຄັ້ງຍິ່ງໃຫຍ່ທີ່ສຸດໃນປະຫວັດສາດລາວ. ສຳລັບຕຳນານທີ່ຊາວລາວເລົ່າກັນ, ໃນລາວມີເລື່ອງເລົ່າພື້ນບ້ານວ່າ ກ່ອນຈາກວຽງຈັນ, ກ່ອນເຈົ້າອະນຸວົງຈະອອກໄປເຮັດເສິກ, ເຈົ້າອະນຸວົງຊົງເວົ້າກັບພະນາງຄຳຜ່ອງປະມານວ່າ ຫາກວ່າບ້ານເມືອງຢູ່ລອດ, ເຮົາຈະໄດ້ມາພໍດຽວ. ແຕ່ຫາກບ້ານເມືອງລົ້ມສະຫຼາຍ, ຂໍໃຫ້ຮັກສາເລືອດເນື້ອຂອງແຜ່ນດິນລາວໄວ້. ນອກນີ້ຍັງເລົ່າກັນມາວ່າ ພະນາງຄຳຜ່ອງບໍ່ໄດ້ຮັກເຈົ້າອະນຸວົງພຽງວ່າເປັນກະສັດ, ແຕ່ຮັກໃນຕົວຂອງເຈົ້າອະນຸວົງ ເປັນຄົນທີ່ຢູ່ຄຽງຂ້າງເຈົ້າອະນຸວົງ ໃນມື້ທີ່ພະອົງຕ້ອງປະເຊີນກັບແຮງກົດດັນຈາກທາງການເມືອງ ແລະ ສົງຄາມ. ແລະ ຫຼັງຈາກທີ່ວຽງຈັນຖືກທຳລາຍ, ພວກສະຫຍາມກໍເກນເອົາເຊື້ອພະວົງເກືອບທັງໝົດ ຂົນໄປຍັງກຸງເທບ, ແຕ່ກໍມີບາງເຊື້ອພະອົງທີ່ຫຼົບໜີທັນ. ສຳລັບເຈົ້າອະນຸວົງແລ້ວ ເສຍຊີວິດດ້ວຍການຖືກຊ້າງຢຽບຢ່າງທໍລະມານ, ສິ້ນພະຊົນໃນປີ ຄ.ສ. 1829. ຄອບຄົວຂອງພະອົງກໍຖືກປະຫານຊີວິດເຊັ່ນດຽວກັນ, ບໍ່ວ່າຈະເປັນເຈົ້າບຸດໂຢ ຫຼື ລາຊະບຸດໂຢ ເປັນລາຊະບຸດອົງໃຫຍ່ ຜູ້ມີຄວາມສາມາດສູງ, ໄດ້ຮັບການແຕ່ງຕັ້ງໃຫ້ໄປປົກຄອງເມືອງຈຳປາສັກ, ໂດຍຮັບພາລະຄຸມແມ່ທັບກຳລັງພາກໃຕ້ ເຂົ້າຕີຫົວເມືອງຝັ່ງຂວາ. ເຈົ້າງາວ ຫຼື ເຈົ້າລາຊະວົງງາວ ມະຫາວີລະບຸລຸດນັກຮົບ ຜູ້ດຳລົງຕຳແໜ່ງເປັນທັງລາຊະວົງ, ເປັນທັງແມ່ທັບທີ່ມີຄວາມກ້າຫານ, ຊ່ຽວຊານການຮົບການວາງແຜນ ແລະ ເປັນຜູ້ນຳທັບລາວສູ້ຮົບຢ່າງດຸເດືອດໃນທົ່ງສຳລິດ. ເຈົ້າຂັດຕິຍະ ຜູ້ຮ່ວມບັນຊາການຮົບໃນບັ້ນຮົບຕ່າງໆ. ເຈົ້າແບນ ພະລາຊະບຸດອົງໜຶ່ງທີ່ຮ່ວມສຸກຮ່ວມທຸກໃນຂະບວນການຫຼົບໜີ. ເຈົ້າທຽນ ພະລາຊະບຸດທີ່ມີບົດບາດໃນການຊ່ວຍລາຊະການທະຫານ, ລວມໄປເຖິງລາຊະທິດາຫຼາຍພະອົງທີ່ຮ່ວມຈັບອາວຸດຄຽງບ່າຄຽງໄຫຼ່ກັບພະບິດາ. ສຸດທ້າຍທັງໝົດນັ້ນຖືກປະຫານຊີວິດຢ່າງກ້າຫານ. ສ່ວນພະນາງຄຳຜ່ອງຍັງຫາຫຼັກຖານບໍ່ໄດ້ວ່າ ພະນາງຕິດຕາມເຈົ້າອະນຸວົງໄປຫຼືບໍ່, ຫຼືວ່າບາງຕຳນານກໍບອກວ່າພະນາງໄດ້ໃຊ້ຊີວິດທີ່ເຫຼືອຢ່າງສະຫງົບສຸກ ຢູ່ກັບການສູນເສຍຂອງບ້ານເມືອງ ແລະ ລາຊະວົງ. ຫຼັງຈາກນັ້ນວຽງຈັນກໍບໍ່ມີເຈົ້າແຜ່ນດິນມາປົກຄອງເລີຍ. ລາຊະວົງວຽງຈັນກະຈັດກະຈາຍ, ລູກຫຼານບາງສາຍຍັງຄົງສືບຕໍ່ມາ. ວ່າກັນວ່າພະໂອລົດ ຫຼື ພະທິດາຫຼາຍພະອົງຍ້າຍສາຍໄປຍັງຝັ່ງສະຫຍາມ, ບາງສາຍເຂົ້າສູ່ຕະກຸນຂຸນນາງ ຫຼືວ່າລາຊະກຸນໃໝ່, ບໍ່ວ່າຈະເປັນຢູ່ໃນພາກກາງຂອງສະຫຍາມ, ອີສານ, ຈຳປາສັກ, ວຽງຈັນ ແລະ ເມືອງຕ່າງໆໃນລາວ. ກ່ອນເຊື້ອສາຍເຫຼົ່ານັ້ນຈະຖືກເລືອນຫາຍໄປຕາມການເວລາ ແລະ ຖ້າຖາມວ່າໃຜແມ່ນທາຍາດສາຍຕົງຂອງເຈົ້າອະນຸວົງທີ່ຍັງມີຊີວິດຢູ່ຕອນນີ້? ຄຳຕອບນັ້ນບໍ່ມີລາຍຊື່ຢ່າງເປັນທາງການທີ່ສາມາດເປີດເຜີຍ, ເພາະຫຼາຍສາຍໄດ້ປ່ຽນນາມສະກຸນ ແລະ ບໍ່ໄດ້ປະກາດເຊື້ອສາຍ ແລະ ມີພຽງການສັນນິຖານໃນບາງຈຸດບາງເຫດການເທົ່ານັ້ນ. ບໍ່ວ່າຈະເປັນການຫຼໍ່ຮູບປັ້ນຂອງເຈົ້າອະນຸວົງໃນປັດຈຸບັນ ມາຈາກລູກຫຼານລູກເຫຼນຂອງເຈົ້າອະນຸວົງທີ່ຍັງມີຊີວິດຢູ່ໃນເມືອງເຊໂປນ ແຂວງສະຫວັນນະເຂດນັ້ນເອງ. ແລະ ນີ້ກໍແມ່ນພະນາງຄຳຜ່ອງ ພະອັກຄະມະເຫສີເຈົ້າອະນຸວົງ ທີ່ຫຼາຍຄົນອາດບໍ່ເຄີຍຮູ້ຈັກມາກ່ອນ. ສຳລັບພະນາງ ເປັນຍິງສາວຊົນຊັ້ນສູງ, ເປັນຍິງສາວທີ່ສາມາດເຂົ້າໃຈຄວາມຄິດຂອງເຈົ້າອະນຸວົງ ທີ່ມີຄວາມທະເຍີທະຍານ ແລະ ຕ້ອງການຮັກສາສະຖຽນລະພາບຂອງວຽງຈັນ. ຫຼັງວຽງຈັນລົ້ມສະຫຼາຍ, ພະນາງຄຳຜ່ອງເປັນດັ່ງພາບຕົວແທນຂອງການສູນເສຍ ຈາກຊີວິດໃນພະລາຊະວັງ ກາຍເປັນຊີວິດທີ່ຕ້ອງເຫັນບ້ານເມືອງ ແລະ ລາຊະວົງທີ່ພັງທະລາຍ. ແມ້ວ່າໃນປະຫວັດສາດບໍ່ສາມາດຢືນຢັນໄດ້ວ່າ ພະນາງຄຳຜ່ອງໄດ້ຢູ່ກັບພະເຈົ້າອະນຸວົງເປັນມື້ສຸດທ້າຍຫຼືບໍ່ ແລະ ມີພະໂອລົດ ແລະ ພະທິດາຮ່ວມກັບເຈົ້າອະນຸວົງຈັກພະອົງກໍຕາມ. ເອົາເປັນວ່າຖ້າໃຜມັກຄລິບນີ້ກໍຊ່ວຍກົດໄລກົດແຊ, ສ່ວນຄລິບໜ້າຈະກ່ຽວກັບແນວໃດນັ້ນກໍຢ່າລືມຝາກປຸ່ມຕິດຕາມ ແລະ ກົດປຸ່ມ Subscribe ເພື່ອຈະບໍ່ພາດຄລິບໃໝ່ໆຈາກຊ່ອງຂອງບາຍຕາແຂກ. ສຳລັບຄລິບນີ້ສະບາຍດີ.